ແຕ່ຄວາມເລິກນີ້ກໍບໍ່ຫຼາຍ ບໍ່ເລິກປານໃດ. ພຽງແອວມັນ. ບໍ່ພຽງ ພຽງ ປະມານ ພຽງຫົວເຂົ່ານີ້ລະ. ມັນບໍ່ໄກປານໃດ. ອັນນີ້ລະ ຫ່າງບໍ່ຫ່າງ ເທົ່າດຽວກັບຫ້ອງອີອັນນີ້. ແຮງຫ່າງແລ້ວ. ອັນນີ້ແມ່ນອຸປະກອນການລົງຫາປາ. ກ່ອນຮັບຊົມຄລິບ ຝາກກົດໄລ ກົດແຊ ແລະ ກົດຕິດຕາມທາງຊ່ອງເພຈ ແລະ ເຟສບຸກ ຫຼື ຊ່ອງຢູທູບ ຄຳໝັ້ນວິຖີລາວ. ຊົ່ວແລ້ວກໍລົງມາຈະຕື່ນ. ອ້າວ ສະບາຍດີທ່ານຜູ້ຊົມ. ສະບາຍດີ. ມື້ນີ້ເຮົາກໍໄດ້ມາເກັບພາບບັນຍາກາດຊາວບ້ານນາທານເນາະ ເພິ່ນມາຜ່າໜອງ ຜ່າໜອງ ເພິ່ນເອີ້ນວ່າໜອງຫຍັງ? ໜອງຫວ່າງ. ໜອງຫວ່າງ ແປວ່າແນວໃດເພິ່ນຈຶ່ງເຮັດວ່າໜອງ ເພິ່ນຈຶ່ງເອີ້ນວ່າໜອງຫວ່າງ? ບໍ່ຮູ້ແຫຼະ ເພິ່ນພາເອີ້ນມາແຕ່ກີ້ ພາເອີ້ນເນາະ ແຕ່ບໍ່ຮູ້ວ່າເປັນຫຍັງເພິ່ນຈຶ່ງເອີ້ນໜອງຫວ່າງເນາະ. ບໍ່ຮູ້ວ່າເພິ່ນມາຫວ່າງຫຍັງວ່າຊັ້ນຊະ. ບໍ່ຮູ້. ສົງໄສຕັ້ງແຕ່ປາງສົງຄາມພຸ້ນ ເພິ່ນຊິມີແນວມາຫວ່າງຢູ່ນີ້ລະ ເພິ່ນຈຶ່ງເອີ້ນວ່າໜອງຫວ່າງ. ຕອນນີ້ກະປະມານ 7 ໂມງ 7 ໂມງເຄິ່ງນີ້ລະ. ຜ່າໜອງ ຜ່າໜອງຍາມໜາວ ພີ່ນ້ອງເອີຍ. ໜາວແທ້ໆໃດ໋. ທັງປີງແດ່ ປີງກໍມີຫຼາຍບໍ່ ເຈ້ອ້ອຍ? ບໍ່ຫຼາຍປານໃດ. ບໍ່ຫຼາຍເນາະ. ຖືວ່າໜອງນີ້ກໍກວ້າງຢູ່ໃນປະມານ 50 ຄູນ 50 50 ແມັດ ຫຼືວ່າຊິເຂົ້າ 100 ພຸ້ນແຫຼະນີ້. ກວ້າງຢູ່ໄດ໋ພີ່ນ້ອງເອີຍ ແຕ່ຄວາມເລິກນີ້ກໍບໍ່ຫຼາຍ ບໍ່ເລິກປານໃດ. ພຽງແອວມັນ. ບໍ່ພຽງ ພຽງ ປະມານ ພຽງຫົວເຂົ່ານີ້ລະ. ມັນບໍ່ໄກປານໃດ. ອັນນີ້ລະ ຫ່າງບໍ່ຫ່າງ ເທົ່າດຽວກັບຫ້ອງອີອັນນີ້. ແຮງຫ່າງແລ້ວ. ອັນນີ້ແມ່ນອຸປະກອນການລົງຫາປາ ເຂົາເອີ້ນວ່າແມ່ນຫຍັງ? ຮະ? ສະວິງ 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 ສະວິງ. ຖືວ່າເອົາຕ່າງກະດົງເນາະ ແຕ່ເກົ່າລະເຂົາເອົາກະດົງເນາະ ຊ້ອນປາ ຊ້ອນໜ້ຽວ ແຕ່ດຽວນີ້ລະເຂົາເອົາສະວິງ. ກ່ອນຊິລົງອັນນ່າ ລົງຫາປາກໍໄດ້ຜິງໄຟກ່ອນໄດ໋ພີ່ນ້ອງເອີຍ. ໂອ້ ດັງໄຟຜິງຄາງຊິກ່ອນ. ຄາງໃຫ້ອຸ່ນ ອຸ່ນແລ້ວພັດລົງໄປຢູ່ເຢັນ. ໂອ້ ເອົາລະ ຢູ່ແຕ່ຈຸ່ມພຸ້ນກະ ຖືວ່ານ້ຳນີ້ກໍຍັງບໍ່ທັນໄດ້ແຫ້ງຫຼາຍປານໃດນີ້. ນ້ຳນີ້ຍັງບໍ່ທັນແຫ້ງຫຼາຍປານໃດ. ກ່ອນອື່ນໝົດ ດຽວເຮົາມາສຳພາດອັນຜູ້ສາວ ເອົ້າ ໂອ້ຍ ໄປທາງໃດລະບາດນີ້ ຜູ້ສາວຍີ່ປຸ່ນ. ມື້ນີ້ ດຽວ ຫຼຽວມາພີ້ກ່ອນ. ໂອ້ ບໍ່ແມ່ນແມ່ຕິ ເອື້ອຍ ຫຼືວ່ານີ້ ຄືດຽວແທ້. ໂອ້ ເອື້ອຍ ເອື້ອຍລາວ. ເອື້ອຍລະຊື່ນາງລີ ນ້ອງສາວຊື່ຈິມມີ້. ສາວເອມມີ້ ອັນນີ້ພີ່ນ້ອງເອີຍ. ເປັນຈັ່ງໃດມື້ນີ້ຊິເອົາຈັກໂຕ? ບໍ່ຮູ້. ເອົາບໍ່ປາຄໍ່ຫາ? ເອົາໄດ໋ ລາວເອົາໄດ໋ ລາວບໍ່ຮູ້ເລື່ອງຫຍັງດອກ. ລາວມີແຕ່ເອົາຢ່າງດຽວ ຢາກໄດ້ປາຄໍ່. ຄັນມາຜ່າໜອງແລ້ວກໍຈະໄດ້ປາຄໍ່ແຫຼະເນາະ. ຖືວ່າເອົາມື້ນີ້ເອົາກະດຸງບໍ່? ບໍ່ໄດ້ຂວ້າງແຫເປັນບໍ່? ບໍ່ເປັນ. ຈຳປາກົດຂີ່. ໂອ້ ເບິ່ງຜົມລາວພີ່ນ້ອງ ໂອ້ ລາວຕັດ ຢາກຄືສາວຍີ່ປຸ່ນນີ້ໄດ໋. ເອົາ ຖືວ່າອັນນີ້ກໍເປັນບັນຍາກາດຮອບໆໜອງ. ຈັກໜ້ອຍດຽວຈະໃຫ້ອັນນ່າ ທ່ານຜູ້ຊົມເບິ່ງໃນຕອນທີ່ວ່າຊາວບ້ານເພິ່ນຕຽມລົງ ວ່າຮອດໂມງຮອດເວລາແລ້ວເພິ່ນຈະລົງພ້ອມກັນໝົດ. ຖືວ່າ 8 ໂມງ 8 ໂມງເຄິ່ງ ປະມານ 8 ໂມງເຄິ່ງຫາ 9 ໂມງນີ້ເພິ່ນຈະລົງ ແຕ່ວ່າຕອນນີ້ເພິ່ນຈະເອົາກະດຸ້ງເນາະລົງໄປກາງໄວ້ ເອົາກະດຸ້ງລົງໄປກາງໄວ້ ແລ້ວກະຮອດເຖິງເວລາແລ້ວເພິ່ນກໍຈະປະກາດເອີ້ນໃຫ້ລົງ ແລ້ວກໍລົງໄປຍໍໃຜຍໍມັນ ແລ້ວກໍຜູ້ມີແຫກໍລົງໄປຂວ້າງແຫ ຜູ້ມີສະວິງກໍລົງໄປຊ້ອນເດ້ ຄືໝໍນ້ອຍໆນະ ເຫັນບໍ່ ມັນຊ້ອນແລ້ວຫະ. ເດັກເລັກນ້ອຍກໍມາຢູ່ຫາຢູ່ຫາກິນກໍເປັນໄດ໋ພີ່ນ້ອງເອີຍ ບຸງໂນ້ນນີ້ ຂັດຂ້ອງຂັດກະຫຍັງ ມະລຸງປຸງນັງຢູ່ນີ້. ເປັນໃດບັກອ້າຍ ມື້ນີ້ເອົາໄປຫຍັງມາຫາ? ເອົາຂ້ອງນັ້ນແຫຼະ. ກໍໄດ້ວ່າເອົາຂ້ອງມາຫາລົງພຸ້ນ ເອົາກະດຸ້ງເນາະ. ໃສກະດຸ້ງຫະ? ກາງຢູ່ພຸ້ນບໍ? ອີຫຼ້ານີ້ເດ້ ເອົາພຽງ? ເອົາກະດຸ້ງ. ອີຫຼ້ານີ້ເດ້? ເອົາກະດຸ້ງ. ເອົາກະດຸ້ງ. ມີແຕ່ກະດຸ້ງເນາະ. ຍໍແພຢູ່ບໍ່ກະດຸ້ງຫະ? ກະດຸ້ງຈັກສອກ? ຮະ? ບໍ່ຮູ້ບໍ? ບໍ່ຮູ້ຈັກສອກ ຮູ້ແຕ່ວ່າກະດຸ້ງແລ້ວ. ຕົວຍໍແພເນາະ. ໂອ້ ບັກຫຼ້ານີ້ ບໍ່ແມ່ນ ລຸງອັນນີ້ເດ້ ເອົາພຽງມາຫາ? ແຫແຫຼະ ກະມອງອີກ. ເອົາແຫກະມອງ. ໂດຍ. ໂອ້ ເພິ່ນອັນນ່າ ເຮັດແນວໃດມອງນີ້ ເອົາລົງໄປໃສ່ແລ້ວເຮັດແນວໃດ ມັນບໍ່ ເພິ່ນເລິກແລ້ວກໍຄ່ອຍແກ່ເລີຍໃສ່ ໄລ່ໃສ່ແລ້ວ. ໂອ້ ກໍດຽວວ່າໃສ່ຕອນອັນທີ່ເຂົາກຳລັງບຸກບຸມບຳບຸມບຳນັ້ນ ພໍດີຂາດໝົດເນາະ. ມອງໝຸ່ນໝົດແລ້ວ ເຂົາເຈົ້າກໍຢຽບເນາະ. ຜູ້ທາງພຸ້ນກໍເບິ່ງດູຫະ ກຳລັງຕຽມຢູ່ພີ່ນ້ອງ. ກຳລັງຕຽມ ເອົາແຫທັງມອງ. ອັນນີ້ກໍຍັງບໍ່ກຸ້ມກິນ. ຢູ່ພຸ້ນອີກ ຢູ່ພຸ້ນກໍຈຸ້ມໜຶ່ງອີກ. ຫາກພິງແດດຖ້າເດ້ ອ້າຍນີ້ກໍລາວກໍເອົາແຫໄດ້ມາ. ມື້ນີ້ຊິເອົາຈັກໂຕອ້າຍ? ສອງ ສອງໂຕໜຶ່ງ. ພໍໂຕ ດຽວໄປເອົາໜ້ອຍແທ້. ນ້ອງແຊງເນາະ ເອົາສາມໄດ້ໂຕໜຶ່ງ. ຫັ້ນເດ້ ນີ້ເອົາສອງ. ໂອ້ ປາຫຍັງ? ປາຊິວ ປາຊິວ ປາຊິວ. ຢ່າໄດ້ແນວນັ້ນເຊະ. ພໍດີ ແຫ່ລົງແລ້ວບາດນີ້. ລົງເລີຍ. ລົງແລ້ວບໍ່ບາດນີ້? ລົງແລ້ວ ລົງແລ້ວ ຮອດໂມງແລ້ວ 8 ໂມງ 25 ຢຽບ 8 ໂມງ 25 ນາທີ. ເອິກ ເອິກ ໂອ້ ລົງແລ້ວ ໝົດເນາະ. ເຮັດ ພຸ້ນນະ ອໍ ໂທ້ 8 ໂມງເຄິ່ງເນາະ. ຖືວ່າ 8 ໂມງເຄິ່ງແມ່ນລົງໄປບຸກເລີຍ. ໂອ້ ອັນນີ້ເປັນ ອໍ ໂຕຖືກແລ້ວ. ໂອ້ ປາຫຼາຍອີ່ຫຼີ ປາຫຼາຍອີ່ຫຼີ. ມັນສະຫງັດ ເບິ່ງດູຫະ. ໂອ້ ແຕ່ມັນມີຢູ່. ໂອ້ ປາຫຼາຍໄດ໋ ແຕ່ວ່າຄົນນີ້ບໍ່ຫຼາຍຊື່ໆນີ້ ຄົນນີ້ຍັງມາບໍ່ໝົດຊ້ຳ. ໂອ້ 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 ກະດຸ້ງໃຜກະດຸ້ງມັນ ປີງເດ້ບໍ່ມີບໍ່ເນາະ? ບໍ່ຢາກມີປານໃດແລ້ວ. ມັນບໍ່ຫຼາຍ ມີຢູ່ແຕ່ບໍ່ຫຼາຍ. ເປັນໄງ? ອັນນີ້ຫະ ຖືກຢູ່ແລ້ວ ປາກັ້ງນັ້ນລະ. ນັ້ນລະ. ຄົນນະບໍ່ພໍຊິໄດ້ຊ້ຳ ພີ່ນ້ອງເອີຍ ບໍ່ເຕັມຮອດໜອງຊ້ຳນີ້. ແຕ່ວ່າປານີ້ມັນກໍລິດລອດມາພີ້ແຫຼະນີ້ ມັນກໍລິດລອດມາອັນນັ້ນ ຍັງ ແຄມພີ້ໝົດເລີຍ. ເພິ່ນກໍມາບໍ່ນີ້ ແຕ່ເພິ່ນກໍມາ. ເອົາຫຍັງ ເອົາຫຍັງເດ້ມາຫານີ້ເນາະ. ບໍ່ທັນມີຫຍັງມື້ນີ້ນະ. ຖືວ່າມາຢ້ຽມເບິ່ງ ມາເບິ່ງ. ເຫັນເຂົາໄດ້ ຄິດຮອດ ຮອດອະດີດ ຄິດຮອດອະດີດເນາະ. ໂອ້ຍ ຜ່ານແຕ່ເກົ່ານ້ຳເລິກກວ່າ. ແຕ່ເກົ່ານີ້ ປາໂຕ ຜືກໍຫຼາຍ ຫຼາຍ. ແຕ່ອັນນີ້ບໍ່ມີຮອດຜື ຄືງົວກິນໝົດເນາະ. ບໍ່ມີເລີຍ ງົວກິນໝົດ. ໂອ້ ປາໂທ້ ໂອ້ ຖືກແລ້ວ. ປາໂຕ ສອງໂຕພາບດຽວເລີຍບໍ່ຫະ? ໂອ້ ທຳມະດານີ້ ຜູ້ ພີ່ຖືກອີກແລ້ວ ທະພິກອະ. ອໍ ໂອ້ຍ ມີແຕ່ປາອັນນັ້ນເນາະ. ປາຄໍ່ນ້ອຍ. ລົງເລີຍແມ່ ຖ່າຍເຄື່ອງລົງເລີຍນະ ໄດ້ຢູ່ນະ. ແຮ່ແຮງໄດ້ນີ້ ກະດຸງໄດ້ ຖ້າມີລະແຮ່ແຮງໄດ້. ໂອ້ໂທ້ ໂອ້ ນັ້ນ ຫອມລະ. ບໍ່ ທຳມະດາຄົນຫຼາຍກວ່ານີ້ລະ ມັນຊິເຕັມໜອງເລີຍລະ ແຮງໄດ້ນີ້. ເພາະວ່າບໍ່ມີປາເນາະ ເຂົາບໍ່ມາເນາະ. ເຂົາຄິດວ່າຄົນມາເອົາກ່ອນນະ. ປາເດ້.